ເຈົ້າໜີໄປຢູ່ນຳເຖົ້າແກ່ຈີນ ແລ້ວເຈົ້າຊິໄປໂທດໃຜ? ຊິມາໂທດຂ້ອຍຫວາ ຫຼືວ່າຊິໄປໂທດເມຍເຈົ້າ? ສະບາຍດີ. ເຈົ້າຈະໂທດຕົວເຈົ້າເອງ ຫຼືວ່າຈະໂທດເຖົ້າແກ່ຄົນຈີນເນາະ? ນີ້ເປັນຄຳຖາມຈາກປາກຂອງເຖົ້າແກ່ຄົນຈີນ ທີ່ຖາມມາຍັງຄົນລາວເຮົາເນາະ, ຖາມມາຍັງຜູ້ຊາຍຄົນລາວເຮົາ ເພາະວ່າຄົນຈີນມັນໄດ້ເມຍຄົນລາວເຮົາໄປແລ້ວ, ຄົນຈີນໄດ້ແຟນຄົນລາວເຮົາໄປແລ້ວເນາະ. ມັນຈະຖາມວ່າ ເຈົ້າຈະໂທດຄົນຈີນຫວາ ຫຼືວ່າຈະໂທດຕົວເຈົ້າເອງ? ຜູ້ຍິງຊຸມື້ນີ້ນະພີ່ນ້ອງ, ຜູ້ຍິງຊຸມື້ນີ້ນະ ໃນເມື່ອເຂົາເປັນເມຍເຮົາແລ້ວ, ໃນເມື່ອເຂົາເປັນແຟນເຮົາແລ້ວເນາະ, ເຂົາກໍຢາກມີຊີວິດທີ່ດີ, ເຂົາກໍຢາກເດີນນຳເຮົາໄປທາງທີ່ດີເນາະ. ຄິດວ່າເຮົານີ້ຈະພາເຂົາໄປພົ້ນຈາກຄວາມທຸກ, ຄິດວ່າໄດ້ເຮົາແລ້ວນີ້ ຊີວິດຂອງເຂົາຈະຈະເລີນຂຶ້ນ ແບບນີ້ນະເນາະ. ແຕ່ວ່າໃນເມື່ອເຂົາເປັນແຟນເຮົາແລ້ວ, ໃນເມື່ອເຂົາເປັນເມຍເຮົາແລ້ວນະ, ແຕ່ວ່າເຮົານີ້ພາຊີວິດຂອງເຂົາໄປຕົກທຸກໄດ້ຍາກ, ພາຊີວິດຂອງເຂົາໄປຕົກຄວາມລຳບາກ ແບບນີ້ນະເນາະ. ເຮົານີ້ບໍ່ພັດທະນາຕົວເອງ, ເຮົານີ້ບໍ່ພາຄອບຄົວພັດທະນາໄປສູ່ຄວາມຮັ່ງມີ. ເວົ້າງ່າຍໆຊະເນາະ, ທຸກຄົນນີ້ຢາກຮັ່ງຢາກມີຢ່າງດຽວ. ເອົາກັນແລ້ວກໍຢາກຮັ່ງຢາກມີ, ເອົາກັນແລ້ວກໍຢາກມີຄວາມສຸກເນາະ. ແຕ່ວ່າໃນເມື່ອເອົາກັນແລ້ວຫັ້ນນະ, ເຈົ້າຫັ້ນບໍ່ສົນໃຈເນາະ, ບໍ່ສົນໃຈກັບຄອບຄົວ, ມົວເມົາແຕ່ການຫຼິ້ນກິນ, ມົວເມົາແຕ່ການພະນັນເນາະ. ໃນເມື່ອເປັນແນວນີ້ແລ້ວ ບໍ່ມີຍິງຄົນໃດດອກພີ່ນ້ອງ, ບໍ່ມີຜູ້ຍິງຄົນໃດດອກ ເຂົາເຈົ້າຈະເລືອກເດີນໄປນຳເຮົາ. ບໍ່ມີຍິງຄົນໃດຈະໃຊ້ຊີວິດ, ຈະຮ່ວມຊີວິດໄປແບບວັນໆ ແບບຊີວິດທີ່ເຮົາຫຼິ້ນກິນຟຸມເຟືອຍນີ້ນະ. ເຂົາເອີ້ນວ່າຄວາມຮັກທີ່ກິນບໍ່ໄດ້ພີ່ນ້ອງ. ຢູ່ຊົນນະບົດນະ ເຂົາເຈົ້າກໍຍັງ ຊີວິດຄວາມຮັກແບບນີ້ມັນຍັງຫາຍາກ. ແບບວ່າຄວາມຮັກແບບກິນບໍ່ໄດ້ເນາະ. ຄວາມຮັກທີ່ກິນບໍ່ໄດ້ນັ້ນຖືວ່າຄວາມຮັກທີ່ບໍ່ມີຫຍັງຊັບພອດເຂົາໄດ້, ທີ່ບໍ່ມີຫຍັງຈະໄປລ້ຽງເຂົາ, ບໍ່ມີຫຍັງຈະໃຫ້ເຂົາໄດ້ໃນເມື່ອທີ່ເຂົາຕ້ອງການຈາກເຮົາ. ເຂົາເອີ້ນວ່າຄວາມຮັກທີ່ກິນບໍ່ໄດ້ເນາະ. ຄວາມຮັກທີ່ກິນໄດ້ໝາຍຄວາມວ່າຄວາມຮັກທີ່ສາມາດລ້ຽງເຂົາໄດ້, ທີ່ສາມາດໃຫ້ທຸກຢ່າງໃຫ້ກັບເຂົາໄດ້, ເອີ້ນວ່າຊັບພອດໃຫ້ເຂົາໄດ້ເນາະ, ເອີ້ນວ່າຄວາມຮັກທີ່ກິນໄດ້. ໃນເມື່ອມັນເປັນແນວນີ້ນະ, ອັນນີ້ຍົກຕົວຢ່າງຄົນລາວບາງຄົນເດີ, ບໍ່ແມ່ນວ່າຄົນລາວໝົດທົ່ວໄປເນາະ, ຄົນລາວບາງຄົນ ເຫັນບໍ່? ໃນເມື່ອຜູ້ຍິງຕົກເປັນເມຍຂອງຄົນຈີນແລ້ວ, ຕົກເປັນເມຍຂອງຄົນໄທແລ້ວ, ຕົກເປັນເມຍຂອງຄົນຝຣັ່ງແລ້ວ, ຈະມີຫຼາຍຄົນທີ່ເວົ້າວ່າ ຄົນລາວ, ສາວລາວນະ ແພ້ເງິນຢວນ, ແພ້ເງິນບາດ, ແພ້ເງິນໂດລາ. ຄວາມຈິງພີ່ນ້ອງ, ຄວາມຈິງອັນນີ້ ເຂົາເຈົ້າເວົ້າ, ເຂົາເຈົ້າຍົກມາ ມັນຖືກກັບຄວາມຈິງເນາະ. ຜູ້ຍິງຫຼາຍຄົນນີ້ ເຂົາຈະເລືອກເອົາຜູ້ບ່າວໄທ, ເຖົ້າແກ່ຈີນ, ເຖົ້າແກ່ຝຣັ່ງ. ອັນນີ້ມັນສິດທິຂອງເຂົາ, ເຂົາຈະເລືອກຊີວິດຂອງເຂົາ, ເລືອກທາງເດີນເນາະ. ໃນເມື່ອເຂົາໄປນຳຄົນລາວເຮົາບາງຄົນນີ້ໄປນຳບໍ່ໄດ້ແລ້ວ, ບາງເທື່ອເອົາກັນໄປກະຜິດຖຽງກັນ, ຕີກັນເນາະ. ຢູ່ນຳກັນບໍ່ໄດ້ ຫຼາຍບັນຫາ. ມັນທັງໝົດທັງມວນຫັ້ນ ມັນເນື່ອງມາຈາກແມ່ນເງິນຢ່າງດຽວພີ່ນ້ອງ. ບໍ່ມີເງິນກໍໄປນຳບໍ່ໄດ້ ເຫັນບໍ່? ເຖົ້າແກ່ຈີນອອກມາເວົ້າ ອອກມາຖາມ ໃນເມື່ອແຟນເຈົ້າຫັ້ນ ໃນເມື່ອເມຍເຈົ້າມາເປັນຂອງຂ້ອຍແລ້ວ ເຈົ້າຈະໂທດໃຜ? ໂທດເຖົ້າແກ່ຈີນນະ ຫຼືວ່າໂທດຕົວເຈົ້າເອງ? ໄປເບິ່ງຄລິບກັນເລີຍພີ່ນ້ອງ ທີ່ເຖົ້າແກ່ຈີນອອກມາເວົ້າເນາະ ໄປເບິ່ງຄລິບກັນເລີຍ. ເຈົ້າໜີໄປຢູນານເຖົ້າແກ່ຈີນ ແລ້ວເຈົ້າຊິໄປໂທດໃຜ? ຊິມາໂທດຂ້ອຍຫວາ ຫຼືວ່າຊິໄປໂທດເມຍເຈົ້າ? ຖ້າວ່າເຈົ້າຈະໂທດຫັ້ນນະ ໂທດຕົວເອງຫັ້ນແຫຼະ ເພາະວ່າຕົວເອງຮັກເມຍບໍ່ພຽງພໍ. ແຕ່ລະມື້ມີແຕ່ຫຼິ້ນ ຕິດໝູ່ຄູ່ ກິນເບຍກິນເຫຼົ້າ ຫາເງິນໄດ້ມື້ນີ້ ມື້ອື່ນໄປຊື້ກິນ. ບໍ່ຄິດຫາອະນາຄົດຂອງຕົວເອງເດ້ ແລ້ວບໍ່ຄິດຫາອະນາຄົດຂອງເມຍ ແລະ ລູກ ບໍ່ຄິດຈະພັດທະນາຕົວເອງ ເຮັດໃຫ້ເມຍເຈົ້າຮູ້ສຶກວ່າບໍ່ມີຄວາມປອດໄພ ບໍ່ມີອະນາຄົດ. ເງິນທີ່ຈະຊື້ນົມໃຫ້ລູກກິນ ເຈົ້າກໍບໍ່ເອົາໃຫ້ ໃຫ້ເມຍເຈົ້າຫາເອງ. ບໍ່ມີຜູ້ຍິງຜູ້ໃດດອກທີ່ຢາກແຕ່ງໄປຢູ່ຕ່າງປະເທດ ແມ່ນບໍ່? ແຕ່ວ່າເຂົາບໍ່ມີທາງເລືອກ. ເພາະວ່າຫຍັງ? ເຂົາເຈົ້າແຕ່ງໄປຢູ່ຫັ້ນ ບໍ່ຮູ້ຈັກໃຜເດ້ ບໍ່ມີພີ່ນ້ອງ ບໍ່ຮູ້ພາສາອີກ ແຕ່ວ່າເຂົາບໍ່ມີທາງເລືອກ. ເປັນຫຍັງເຂົາເຈົ້າຈຶ່ງໜີໄປຢູ່ນຳເຖົ້າແກ່ຈີນ? ເຈົ້າໄປເບິ່ງແມ ການເຮັດວຽກຄົນລາວເຮົາກັບຄົນຈີນ ແລ້ວເຈົ້າຊິຮູ້ວ່າເຂົາເຈົ້າເປັນຫຍັງໜີໄປຢູ່ນຳຄົນຈີນ. ຢູ່ນຳຄົນຈີນ ຢ່າງໜ້ອຍກໍເຂົາເຈົ້າ ເລື່ອງຊື້ນົມໃຫ້ລູກກິນ ຢ່າງໜ້ອຍກໍເຂົາເຈົ້າບໍ່ຕ້ອງຄິດ ເພາະວ່າຄົນຈີນເຂົາເຈົ້າຕັ້ງໃຈຫາເງິນຢູ່ແລ້ວ. ເຮົາເປັນຜູ້ຊາຍຫັ້ນນະ ຕ້ອງຕັ້ງໃຈຫາເງິນ ຕັ້ງໃຈພັດທະນາຕົວເອງ ບໍ່ແມ່ນວ່າເຮັດໃຫ້ແມ່ຍິງມາເສົ້າໃຈທັງຊີວິດນຳເຮົາ. ເຂົ້າໃຈບໍ່? ສູ້ໆເດີ ຕັ້ງໃຈຫາເງິນເດີ ຖ້າວ່າຢາກໄດ້ເມຍນະ ດຽວເຖົ້າແກ່ຈີນເອົາໄປເດີ.